ສຳລັບວິດີໂອນີ້ຂ້ອຍຈະມາແນະນຳຂັ້ນຕອນການນຳໃຊ້ຂອງວົງຈອນບໍ່ໜຽວເນາະ. ຂັ້ນແລກເປີດມາ ລັອກອິນເຂົ້າມາ ມັນກໍຈະມີໜ້ານີ້ເນາະ ເກີດຂຶ້ນເນາະ, ກົດໝ່ອງນີ້. ຫຼັງຈາກນັ້ນເນາະ ເຮົາກໍຈະເຂົ້າໄປທີ່ Mobile Phone Solution ເນາະ. ໃນນີ້ກໍຈະມີລຸ້ນໃຫ້ເຮົາເລືອກຕາມໂມເດວນັ້ນໆເນາະ. ຍົກຕົວຢ່າງ Oppo ເນາະ, ນີ້ເຮົາກໍເລືອກເຂົ້າໄປ. ຍົກຕົວຢ່າງວ່າ Oppo A16K ເນາະ, ເຮົາກໍເລືອກໄປ A16K. ໃນນີ້ເປີດຂຶ້ນມາ ຕົວແລກນີ້ມັນຈະມີຟັງຊັນໄດໂອດເນາະ. ໄດໂອດນີ້ຄືຫຍັງເນາະ? ໄດໂອດນີ້ກໍຄືການວັດຄ່າໄດໂອດ ຈຸດຄອນເນັກເຕີ ເປັນພວກຊັອກເກັດ ມີຫຍັງຕ່າງໆເນາະ. ມັນກໍຈະມີເປັນມິເຕີຟຸກເນາະ, ມິເຕີ ມີຫຍັງຕ່າງໆ ຊັນຊອກ ຊັນຊາຍ ມີຫຍັງຕ່າງໆເນາະ. ສ່ວນຫຼາຍຂ້ອຍກໍຈະມັກໃຊ້ຟຸກນີ້ເນາະ ໃນການເຊັກຄ່າຣີເວີດມັນ. ນີ້ ແຕ່ລະຊັອກເກັດນີ້ເຮົາກໍວັດຣີເວີດເນາະ, ແດງຈິ້ມກາວ ແລ້ວກໍດຳຈິ້ມ ແຕ່ລະຂາມັນກໍຈະອອກຄ່າຕາມນີ້ເນາະ. ເນຍ ອັນນີ້ກໍມີຄົບເລີຍ ທັງຊັອກເກັດຈໍ ຊັອກເກັດຫຍັງ ແບັດເຕີຣີ ຫຍັງຕ່າງໆເນາະ. ອັນນີ້ຄືໃນສ່ວນຂອງຄຳສັ່ງໄດໂອດເນາະ. ຕໍ່ມາທີ່ໄດ້ໃຊ້ປະຈຳກໍຈະເປັນ Hardware Solution ເນາະ, ກໍຈະເປັນອີກໜຶ່ງຟັງຊັນສຳລັບການສ້ອມເຄື່ອງເນາະ. ຍົກຕົວຢ່າງວ່າ ອາການຈໍບໍ່ຂຶ້ນບໍ່ເນາະ, ແລ້ວກະສຽງບໍ່ດັງບໍ່ ມີຫຍັງຕ່າງໆພວກນີ້ເນາະ. ຍົກຕົວຢ່າງໄຟຈໍບໍ່ມາເນາະ, ເຮົາກໍກົດເຂົ້າໄປເລືອກ LCD Light ເນາະ, ຫຼືວ່າຈໍສະແດງຜົນເນາະ, ເຮົາກໍຈະໄປເລືອກ LCD ເນາະ, ໄປຕາມມັນເນາະ. ນີ້ມັນກໍຈະເປັນເສັ້ນທາງຕ່າງໆໃຫ້ເຮົາເບິ່ງວ່າ ເອີຍ ເສັ້ນທາງນີ້ມັນໄປໃສແດ່ເນາະ. ເນຍ LCD ກໍຈະເປັນໃນສ່ວນຂອງຈໍສະແດງຜົນເນາະ. ອັນນີ້ກໍຄືອາການສ້ອມທີ່ເຮົາຈະສ້ອມຕ່າງໆເນາະ, ທີ່ເຮົາຈະເຊັກເສັ້ນທາງຕ່າງໆ ປະມານນີ້ເນາະ. ນີ້ກໍຈະເປັນໃຫ້ເຮົາວັດໄຟລ້ຽງ ມີຫຍັງຕ່າງໆເນາະ. ອັນນີ້ກໍຄືມັນຈະເລິກເຂົ້າໄປໃນສ່ວນຂອງອະທິບາຍໃນເສັ້ນທາງເນາະ. ແລ້ວຕໍ່ມາກ້ອງເນາະ ມີຫຍັງຕ່າງໆ ມັນກໍມີຢູ່ນີ້ໝົດເລີຍ. ລະບົບສາກເນາະ Charger Data ເນາະ ກໍຈະມີຢູ່ໃນນີ້ ນີ້ເນາະ. ແລ້ວຟັງຊັນນີ້ຂ້ອຍຂໍຂ້າມໄປກ່ອນເນາະ, ມາເບິ່ງຟັງຊັນ Voltage ເນາະ. Voltage ນີ້ກໍຄືໃນສ່ວນຂອງໄຟລ້ຽງເນາະ, ໄຟລ້ຽງທີ່ອອກຈາກ Power ຈັ່ງຊີ້ເນາະ ໄປຍັງເມັດຄວາມຈຳ ໄປຍັງ CPU ເນາະ. ນີ້ມັນກໍຈະມີໄຟບອກໃຫ້ເຮົາເນາະ ໂຊຂຶ້ນມາແບບນີ້ເນາະ. ອັນນີ້ກໍຄືໃນສ່ວນຂອງໄຟລ້ຽງ ກໍຄືວັດໂວນເນາະ. ແລ້ວກໍບາງອັນມັນກໍຈະບໍ່ມີບິດແມັບເນາະ, ແຕ່ບາງວົງຈອນມັນກໍຈະມີບິດແມັບໃຫ້ເຮົາເບິ່ງເນາະ, ຄືຈັ່ງເຊັ່ນ iPhone ນີ້ເນາະ ຫຼືວ່າ Android ບາງລຸ້ນກໍຈະມີບິດແມັບ. ບິດແມັບນີ້ຄືຫຍັງເນາະ? ຍົກຕົວຢ່າງ iPhone 11 ນີ້ ຈະມີບິດແມັບໃນການຈິ້ມເນາະ ວ່າເສັ້ນນີ້ໄປໃສ ຫຼືວ່າໄອ້ນີ້ຄື C ຄື R ເນາະ, ມັນກໍຈະບອກໃນສ່ວນນີ້ ເນຍ ເນຍ ອັນນີ້ຄື L ຊີ້ ເນຍ ແຕ່ລະໂຕນີ້ມັນມີຄ່າໄດໂອດຢູ່ສອງຟາກແນວນີ້ເນາະ, ມັນກໍຈະໝາຍໃຫ້ເຮົາພ້ອມ. ໂຕໃດທີ່ມັນລົງກາວ ມັນກໍຈະໝາຍເປັນລັກສະນະນີ້. ເຮົາສາມາດປິດເປີດຢູ່ດ້ານເທິງນີ້ໄດ້ເນາະ, ເນຍ ສາມາດປິດເປີດ ບໍ່ມີຫຍັງປັບສີເນາະ, ນີ້ ສາມາດປັບເປັນສີແດງ ສີນີ້ໄດ້ເນາະ, ນີ້ ເອົາແລ້ວແຕ່ເຮົາເບິ່ງສະດວກເນາະ. ເນຍ ເຮົາສາມາດປັບແຕ່ງຢູ່ນີ້ໄດ້ເນາະ ໃນສ່ວນນີ້. ຜູ້ໃດທີ່ບໍ່ມັກໂຊໄອ້ບາງຟັງຊັນເນາະ ເນຍ ມັນກໍຈະບອກເນາະ, ນີ້ ມັກເປັນໂທນສີເຫຼືອງຈັ່ງຊີ້ກໍໄດ້ເນາະ, ຈິ້ມ ເນຍ ກໍຈະເປັນເສັ້ນທາງ. ມັກເອົາເສັ້ນທາງນີ້ອອກ ບໍ່ໃຫ້ມັນມີເສັ້ນທາງ ເຮົາກໍຈະສາມາດເລືອກຢູ່ດ້ານເທິງນີ້ໄດ້ເນາະ. ເບິ່ງເດີ ມັນກໍຈະຢູ່ຟັງຊັນນີ້ແຫຼະ ປະມານນີ້. ດຽວຂ້ອຍຊິລອງເລືອກພວກນີ້ລອງເບິ່ງ. ມັນກໍຈະມີໃຫ້ເຮົາເລືອກເນາະ, ອັນນີ້ສະມູດ ອັນນີ້ປິດເສັ້ນທາງເນາະ. ເວລາເຮົາຈິ້ມ ມັນເປັນສີແດງໄປຈັ່ງຊີ້ເນາະ, ນີ້ ເວລາຈິ້ມເນຍ ຈະເປັນສີໄປເນາະ, ສີຂຽວເນາະ. ມັກສີໃດກໍເລືອກເອົາເນາະ, ມັກໃຫ້ມັນເປັນສີໃດ. ກໍລອງຫຼິ້ນເບິ່ງເນາະ ໃນສ່ວນຂອງບິດແມັບ. ແລ້ວເພີ່ມເຕີມເຂົ້າມາເນາະ ກໍຈະມີຟັງຊັນໃນສ່ວນຂອງສະກິນເມຕິກເນາະ, ໃຫ້ເບິ່ງວົງຈອນສະກິນເມຕິກເນາະ, ໂຄງສ້າງ ເນຍ ໂຄງສ້າງຂອງ IC ຕ່າງໆເນາະ. ແລ້ວກະມີສະມາດບອດເນາະ, ບາງລຸ້ນເດ້ ສະມາດບອດກໍຈະເປັນໃນສ່ວນຂອງບອດ ເປັນລັກສະນະ 3D ເນາະ. ນີ້ ແຕ່ເຮົາສາມາດຈິ້ມໄດ້ນີ້ ເຫັນບໍ່? ລັກສະນະນີ້ ສາມາດ ບອດນີ້ແອນດຣອຍກໍມີເນາະ. ແລ້ວກະໄອ້ໂຕນີ້ ເທີມິໂຕນີ້ກໍຈະມີໃນສ່ວນຂອງ TH ເນາະ ຫຼືວ່າແຈ້ງເຕືອນອຸນຫະພູມນັ້ນແຫຼະເນາະ. ອັນນີ້ກໍຄືລັກສະນະນີ້ ໂຕນີ້ຈະເປັນໂຕແຈ້ງເຕືອນອຸນຫະພູມເນາະ ຈະເປັນພວກ R ເນາະ ຣີຊິສເຕີພວກນີ້ ກໍບໍ່ໄດ້ມີຫຍັງເນາະ ຄ້າຍໆກັນ ແອນດຣອຍກໍ ຖ້າເປັນຊຳຊຸງເນາະ ຊຳຊຸງກໍຈະມີຄືກັນເນາະ A12 ບິດແມັບເນາະ ບິດແມັບກໍມີເນາະ ຊຳຊຸງ ມີທັງຊັບນຳເນາະ SUB ກໍຄືເປັນກົ້ນສາກເນາະ ແລ້ວກໍເປັນບິດແມັບທົ່ວໄປເນາະ. ນີ້ບິດແມັບທົ່ວໄປ ກໍມີຄືກັນ ຄ້າຍໆກັບໄອໂຟນເນາະ ເລືອກຕັ້ງຄ່ານີ້ເນາະ ນີ້ປິດເປີດໄດ້ເນາະ ຄ່າໄດໂອດ ມີຫຍັງຕ່າງໆ ສະມາດບອດເນາະ ສະມາດບອດກໍມີເນາະ. ນີ້ສະມາດບອດກໍມີ ສ່ວນຫຼາຍທີ່ຊ່າງມືຖືມັກເບິ່ງກັນ ກະມັກເບິ່ງຮາດແວໂຊລູຊັນ ກໍຄືເປັນອາການເພຫຍັງຕ່າງໆເນາະ. ສະມາດບອດກໍເບິ່ງຄັກຢູ່ເນາະ ແລ້ວກໍເປັນພວກນີ້ ຊັບບອດ ກໍຄືເປັນພວກກົ້ນສາກ OR ພວກນີ້ເນາະ ກົ້ນສາກ OR ກໍຄືຂອງມາກັບເຄື່ອງຈັ່ງຊີ້ ເນຍ ຄ່າວັດແທກມັນເປັນຈັ່ງໃດ ເສັ້ນທາງໄປຈັ່ງໃດເນາະ. ແລ້ວກະລັກສະນະນີ້ແຫຼະເນາະ ໃນສ່ວນຂອງວົງຈອນບໍ່ໜຽວກໍບໍ່ໄດ້ມີຫຍັງຫຼາຍ. ແລ້ວກະຟັງຊັນເພີ່ມຕື່ມກະທີ່ຈິງແລ້ວຂ້ອຍກະມັກເຂົ້າແຕ່ປະມານນີ້ເນາະ. ອັນນີ້ກະ System on Chip ອັນນີ້ກະເປັນເບີຂອງ IC ເນາະ ເປັນເບີຂອງ IC ໂຄງສ້າງຂອງເບີ IC ແຕ່ລະໂຕເນາະ ທີ່ເປັນ CPU ເນາະ. ອັນນີ້ IC Power ເນາະ ກະບໍ່ຄ່ອຍໄດ້ເບິ່ງກັນເນາະ ໂຄງສ້າງພວກນີ້ ທີ່ຈິງແລ້ວເນາະ IC Audio ພວກນີ້ ວ່າໂຕໃດມັນເປັນຈັ່ງໃດເນາະ ກະໄປເບິ່ງ. ໄອ້ນີ້ບໍ່ຄ່ອຍໄດ້ເບິ່ງກັນນະ ສ່ວນຫຼາຍເບິ່ງແຕ່ Hardware Solution ເນາະ ເບິ່ງແຕ່ໂຕທຳອິດ. ແລ້ວອັນນີ້ກໍຈະເປັນຄ່າໄດໂອດເນາະ ຄ່າໄດໂອດ IC ພວກນີ້ ເນຍ IC ແຕ່ລະໂຕນີ້ມັນມີຄ່າໄດໂອດ ກໍລອງເບິ່ງປະມານນີ້ເນາະ. ລອງເບິ່ງ ຄັນຄ່າໂຕໃດ ຫຼືວ່າຫາໂຕໃດບໍ່ເຫັນກໍທັກຫາ.